ຕານ ແລ້ວແຕ່ມັກເນາະ ມັກສົ້ມມັກຫວານ ແລ້ວອັນນີ້ກໍເອົາປົກກະຕິ ນີ້ແປ້ງນົວ ເອົາລະ ດຽວຊິແຊບນຳໄດ້ເດີ ເບິ່ງນຳກັນ. ແຊບ ປາໝຶກ 2 ໂລມື້ນີ້. ປາແດກ ປາແດກບ້ານເຮົາ ປາແດກຕົ້ມສຸກໆ ຫອມ ປາແດກ ເອົາບັກຖົ່ວລົງໄປ ຖົ່ວຂີ້ເຫຼັກ ໃສ່ບັກຖົ່ວພ້ອມ ແຊບ. ເຫຼັ້ນນ້ອຍນີ້ເອົາລົງເປັນໜ່ວຍເລີຍ ເຫຼັ້ນນ້ອຍ ເຫຼັ້ນນ້ອຍ. ນາວ ເອົາໜ່ວຍອີກຊະ. ລືມປາຊະອີກ. ຈາກເຮົາຕຳເຄື່ອງແລ້ວ ຊີມເບິ່ງໜ້ອຍໜຶ່ງວ່າມັນໂອເຄບໍ່. ອັນນີ້ປາໝຶກໄດ້ລວກຮຽບຮ້ອຍແລ້ວ. ເອົາ ຍົວໆ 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 ຕົວໃຫຍ່ ໃຫຍ່ ໃຫຍ່ ເອົາເລີຍ ເອົາເລີຍ. ໂອ້ຍ ຄົກນີ້ກໍໜັກກວ່າຄົກເນາະ. ລົງມາແລ້ວພີ່ນ້ອງເອີຍ ລົງມາແລ້ວ ລົງມາແລ້ວ. ໜັກຄົກກັບປານນັ້ນ. ມາ ກະຖິນ ກະຖິນ. ໃຫຍ່. ກະທຽມຍັງບໍ່ແລ້ວ. ເດີພີ່ນ້ອງເອີຍ ນຳກັນ ບໍ່ຫຼາຍ. ນຸ້ມ ນຸ້ມດີນະ ປາໝຶກໃໝ່ໆ ສົດ ເດັດ. ບໍ່ເຜັດ ແຕ່ພີ່ນ້ອງເອີຍ ຊັ້ນກະ ເອົາ ໄປໄວ້ກັນຄລິບໜ້າເນາະ ຄລິບນີ້ພໍກ່ອນ. ໂອ້ ບໍ່ໄຫວ ກິນບໍ່ໝົດລະ ເອີ້ນມືກ້ອງມາກິນນຳລະບາດນີ້ ມືກ້ອງອົດບໍ່ໄຫວລະ ຄືນ້ຳລາຍຖ້າ. ຢ່າລືມໄປກົດຕິດຕາມພ້ອມເດີ ທາງຊ່ອງຢູທູບ ແລ້ວກະທາງເຟສບຸກເດີພີ່ນ້ອງ. ແຊບຢູ່ ແຕ່ບໍ່ສູ້ຝີມືຂ້ອຍ. ໄລຟ໌ສົດບໍ່? ມື້ໜ້າ ມື້ໜ້າຂ້ອຍຊິຕຳໃຫ້ກິນ ແຕ່ມື້ນີ້ກິນຝີມືລາວກ່ອນ. ກະທຽມຄັນກິນໄດ້ລະຕ້ານໂຄວິດ.